ະບາຍດີ, ມື້ນີ້ເຮົາຊິມາຕອບຄຳຖາມກ່ຽວກັບໂຕທີ່ເພິ່ນຖາມມາວ່າ ກໍລະນີເຮົາດັດແກ້ສາງເນາະ ສ່ວນຊຳລຸດເຄື່ອງເສຍຫາຍຫຍັງນະ ມັນຈະມີສອງວິທີເນາະ. ວິທີໜຶ່ງແມ່ນເຮົາກວດສາງແລ້ວນັບເຄື່ອງສາງຄືນ ມັນອາດຈະເຮັດເສຍເວລາຕອນນັ້ນ, ແຕ່ເຮົາຈະມາເຮັດວິທີການຫຍໍ້ເຂົ້າຕື່ມເນາະ. ວິທີການມັນຈະມີສອງວິທີ ແຕ່ຈະເອົາວິທີນີ້ ວິທີເປັນວິທີທີ່ວ່າລູກຄ້າຖາມມາ ສ່ວນຫຼຸດທີ່ມີວິທີບໍ່ຕ້ອງນັບເຄື່ອງໄດ້ບໍ່? ໂຕນີ້ແມ່ນພວກເຮົາຈະລອງເຮັດໃຫ້ເບິ່ງເນາະ. ໂຕນີ້ ປັດຈຸບັນນີ້ແມ່ນພວກເຮົາເຂົ້າໜ້າຕາໂຕໃດກໍໄດ້ແລ້ວແຕ່ເນາະ. ເຮົາຈະມາເຊັກເຄື່ອງກ່ອນວ່າ ປັດຈຸບັນນີ້ແມ່ນເຄື່ອງຢູ່ໃນສາງເຮົາ ສົມມຸດຢູ່ສາງໃດກໍແລ້ວແຕ່ເນາະ ມັນມີຫຼາຍສາງ ແຕ່ເຮົາຈະເອົາສາງໂຕນີ້ ກວດສາງໂຕນີ້ ເຮົາຈະເຊັກໄຮເນຊີເນາະ ໄຮເນຊີນີ້ ບັງເອີນວ່າມັນແຕກ ມັນຈະເປັນຫຍັງກໍແລ້ວແຕ່ເນາະ ດຽວນີ້ປັດຈຸບັນຢູ່ໃນສາງມັນມີຫົກ. ກໍລະນີທີໜຶ່ງ ຕອນທີ່ເຮົາເຄີຍແນະນຳ ມັນແມ່ນວ່າເຮົາກວດສາງເນາະ ແຕ່ວ່າດຽວນີ້ເພິ່ນບໍ່ຢາກໃຫ້ເຮັດແບບນີ້. ກວດສາງກໍຄວາມໝາຍວ່າກວດສາງແລ້ວກໍບວກເພີ່ມ ມັນກໍສາມາດເອົາອອກໄດ້ ແຕ່ພວກເຮົາຈະຕັດໂຕບັນຫາໂຕນີ້ໄປ. ພວກເຮົາຈະມາເຮັດເວົ້າເລື່ອງໂຕເຮນເນຊີບໍ່ເນາະ ເຮນເນຊີ ແລ້ວກໍເຈີນີແບລັກນີ້ເນາະ ຫ້າກັບຫົກໂຕນີ້ ເຮົາຊິເນາະ ອອກເບິດເລີຍ. ບໍ່ ຄວາມໝາຍເນາະ ແຕ່ວ່າເຮັດຕົວຢ່າງໃຫ້ເບິ່ງຄ່າວໆ ສອງໂຕນີ້ກໍໄດ້ ໂຕດຽວກໍໄດ້. ເຮົາຈະມາແກ້ໄຂໂຕກ່ຽວກັບໂຕທີ່ວ່າເພິ່ນວ່າບໍ່ຢາກນັບຫຼາຍເທື່ອ. ເຮົາຈະມາເຂົ້າຂັ້ນຕອນໂຕນີ້ ເຂົ້າຂັ້ນຕອນສົ່ງສິນຄ້າອອກສາງນີ້ ແຕ່ມັນຈະມີຂັ້ນຕອນທີ່ຫຼັກໆ ແມ່ນຄ້າຍໆຄືກັບໂຕ ເຂົາເອີ້ນວ່າໂອນສິນຄ້າຈາກໂດເມນໜຶ່ງໄປຫາອີກໂດເມນໜຶ່ງ ມັນກໍຢູ່ກັນ ແຕ່ເຮົາຈະມາກົດຄຳວ່າເພີ່ມນີ້ເນາະ ກົດເພີ່ມ ໃຫ້ສັງເກດສັນຍະລັກໂຕນີ້ເນາະ ສັນຍະລັກ Like stock is the not note ນີ້ ມັນຈະມີຄຳວ່າລຶບວັດຖຸດິບເນາະ ໂຕນີ້ລຶບວັດຖຸດິບນີ້ແຫຼະ ໂຕນີ້ເນາະ ມັນຈະມີໂຕນີ້ ໃຫ້ສັງເກດໂຕນີ້ ທີ່ວ່າເພິ່ນບໍ່ຢາກນັບ ເຮົາກົດເຂົ້າໄປໂຕນີ້ ວັດຖຸດິບ ອັນນີ້ແມ່ນເຫດຜົນທີ່ມັນຈະມີເນາະ ວັດຖຸດິບດົນເກີນໄປ ອັນນີ້ເບິດອາຍຸການ ອັນນີ້ວັດຖຸດິບອັນອື່ນໆ ແບບບໍ່ເໝາະສົມ ເຮົາສາມາດໃຊ້ເຫດຜົນໂຕໃດໂຕໜຶ່ງກໍໄດ້ເນາະ. ໂຕນີ້ດຽວເຮົາຈະໄປຖາມຄືນວ່າເຫດຜົນໂຕນີ້ມັນຊິມີຢູ່ເປັນພາສາລາວບໍ່? ດຽວເຮົາຈະໄປລອງເບິ່ງ ແຕ່ວ່າເຮົາຊິອະທິບາຍຄ່າວໆ ໂຕນີ້ໂຕໃດກັນກໍໄດ້ເນາະ. ສົມມຸດວ່າເບິດອາຍຸ ຫຼືວ່າດົນເກີນໄປ ເຮົາເບິ່ງເລກທີ່ໃບບິນອອກສາງເນາະ ແມ່ນ 08 ໂຕນີ້ນີ້ວ່າ ກໍລະນີວ່າຢູນິເທວອອກເນາະ ອັນນີ້ເຮົາຂຽນຄຳວ່າ ອັນນີ້ ເຮັດໃຫ້ເບິ່ງເນາະ ແທັສອີກເທື່ອໜຶ່ງເນາະ ແທັສຊະ ແທັສ 99 99 ແລ້ວຫຼັງຈາກນັ້ນເຮົາຈະມາເວົ້າເລື່ອງ ເຮົາຊິເອົາວັດຖຸດິບໂຕໃດເນາະ ເຮນເນຊີບໍ່ ແລ້ວເຮົາກົດໝາຍນີ້ຂຶ້ນມາກໍໄດ້ເນາະ ເຮນເນຊີ ເຮນເນຊີ ມັນຈະມີກັບແບລັກ ເຮນເນຊີ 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 ຂຽນເອົາຊະ ເຮນເນຊີ ເຮນເນຊີ ມັນຈະຂຶ້ນມາແລ້ວລະ ເຮນເນຊີ ສຳຄັນແມ່ນຕ້ອງມີຢູ່ໃນລະບົບໂຕສາງນີ້ ເຮນເນຊີ ດຽວເດີ ເຮນເນຊີ ເຮນເນຊີ ຄືບໍ່ເຫັນ ດຽວຊອກໂຕນີ້ ນີ້ ເຮນເນຊີນີ້ ຫົກເນາະ ແລ້ວກໍເຈີນີແບລັກນີ້ ອັນນີ້ງ່າຍກວ່າເນາະ ລະຫັດວັດຖຸດິບ ເຮົາຈະເອົາສອງໂຕນີ້ ມີຫ້າກັບຫົກຢູ່ໃນນີ້ ແຕ່ນີ້ເຮົາຈະໃຫ້ມັນອອກ ໂຕນີ້ແມ່ນຫົກເນາະ ໂຕທີ່ເຮົາສັງເກດເບິ່ງໂຕນີ້ ເຮົາຈະເອົາອອກຢູ່ສາມ ແລ້ວໂຕນີ້ແມ່ນເອົາອອກຢູ່ໜຶ່ງເນາະ ທີ່ວ່າເຮົາຈະດັດແກ້ມັນນັ້ນ. ຫຼັງຈາກນັ້ນເຮົາກໍເຊັກເບິ່ງເນາະ ມັນຈະບໍ່ໄດ້ມີຫຍັງເນາະ ອັນນີ້ຂັ້ນຕອນໂຕນີ້ຊື່ ອັນນີ້ເບິ່ງວັນທີເຮົາຈະເຮັດເນາະ ວັດຖຸດິບລົບອອກຈາກລະບົບນີ້ ຫຼັງຈາກນັ້ນກໍບັນທຶກໄປ ກໍຖືວ່າແລ້ວຂັ້ນຕອນໂຕນີ້ ມັນກໍຈະບໍ່ໄດ້ຍາວປານໃດເນາະ ມັນໃຊ້ເວລານີ້ຊື່ ເປັນຂັ້ນຕອນເຮັດນີ້ ຈາກແລ້ວໄປແລ້ວ ເຮົາກໍສາມາດໄປເຊັກຄືນເບິ່ງວ່າຂັ້ນຕອນໂຕນີ້ແມ່ນຖືກຕ້ອງບໍ່. ແທັສ 99 ເນາະ ມັນໂຕນີ້ ເຮົາມາເຊັກຄືນເບິ່ງຄືນວ່າມັນອອກສາງແທ້ບໍ່ເນາະ. ເຮົາມາກົດເຂົ້າໂຕນີ້ ກວດມື້ນີ້ເນາະ ເຮົາມາເບິ່ງຄືນໂຫຼດຂໍ້ມູນ ເຮນເນຊີຈາກຫົກນີ້ ເຮົາຕັດອອກເຫຼືອສາມ ເມື່ອກີ້ນີ້ມີຫົກເນາະ ຫົກມັນຢູ່ນີ້ ແລ້ວເຮົາມາເອົາອອກສາມ ເຫຼືອຢູ່ສາມເນາະ ຖືວ່າວັດຖຸດິບເຮົາແກ້ໄປເຫຼືອສາມ ແລ້ວເຈີນີແບລັກຈາກຫ້າ ເຮົາອອກໜຶ່ງນີ້ເນາະ ອັນນີ້ຈຳນວນຫ້າ ໄຕມາດມັນມີຫ້າ ມັນຈະຍ້າຍມານີ້ເນາະ ໄຕມາດມັນນີ້ ແລ້ວເຮົາຈະເອົາອອກໜຶ່ງ ມັນຈະເຫຼືອຢູ່ສີ່ ເຫຼືອຢູ່ສີ່ເນາະ ຈາກຫ້າ ມັນຈະຍ້າຍມາໂຕນີ້ ເອົາໂຕນີ້ລົບໂຕນີ້ອອກເຫຼືອສີ່. ອັນນີ້ແມ່ນການວິທີທີ່ວ່າເພິ່ນບໍ່ຢາກໃຫ້ເຮັດແບບຫຼາຍຂັ້ນຕອນນັ້ນ ອັນນີ້ແມ່ນວິທີທີ່ພວກເຮົາແນະນຳເນາະ. ອັນນີ້ແມ່ນຂັ້ນຕອນທີ່ວ່າບໍ່ຢາກນັບຄືນ ເຮັດແບບຂັ້ນຕອນລັດ ຂັ້ນຕອນສຳຫຼວດ ວິທີສຳຫຼວດເນາະ ວິທີສຳຫຼວດເຄື່ອງໃໝ່ຫັ້ນເນາະ ໂຕນີ້. ອັນນີ້ແມ່ນວິທີຂັ້ນຕອນສັ້ນໆ ໂຕນີ້ຊິປະມານນີ້ເຈົ້າ. ໂຕນີ້ແມ່ນ ໂອເຄ.